ນີ້ກໍຈະເປັນກອງເຂົ້າເຮົາທ່ານຜູ້ຊົມ ເຮົາຈະປັ້ນມື້ນີ້ທ່ານຜູ້ຊົມນະ. ມື້ນີ້ເຮົາກໍຈັດໄປເລີຍທ່ານຜູ້ຊົມນະ ເພາະວ່າຕອນນີ້ງົວເຂົາເຈົ້າກໍປ່ອຍມາຫຼາຍແລ້ວ ເຮົາກໍຈຳເປັນຕ້ອງຊິໄດ້ປັ້ນມື້ນີ້ທ່ານຜູ້ຊົມ. ກໍລໍແຕ່ຖ້າລົດນວດເຂົ້າອັນນັ້ນເຂົ້າມາແລ້ວທ່ານຜູ້ຊົມເນາະ. ນີ້ເນາະ ເບິ່ງກອງເຂົ້າເຮົາເລີຍ. ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ຢູ່ກັບຊ່ອງຢູທູບຕັກຕາແຂກທ່ານຜູ້ຊົມ. ບັນຍາກາດຢູ່ໄຮ່ຢູ່ນາທ່ານຜູ້ຊົມນີ້ເນາະ ຢູ່ກັບລົດໄຖອີແຕັກໆເຮົາທ່ານຜູ້ຊົມ. ມື້ນີ້ເຮົາກໍມາກຽມຈະນວດເຂົ້າ ຫຼືວ່າປັ້ນເຂົ້າທ່ານຜູ້ຊົມ. ຢູ່ລາວເອີ້ນປັ້ນເຂົ້ານະທ່ານຜູ້ຊົມນະ. ຢູ່ໄທເຂົາເອີ້ນວ່ານວດບະ ນວດ ຫຼືວ່າສີເຂົ້ານະທ່ານຜູ້ຊົມນີ້. ເຮົາກໍຈອດເນາະ ເຮົາໄຂຕູຖ້າລະ ຖ້າລົດນວດເຂົ້າມາທ່ານຜູ້ຊົມ. ເພາະວ່າງົວມັນຈະຫຼາຍນະທ່ານຜູ້ຊົມນະ. ໂອ້ ງົວ ເຮົາກໍຈະເປັນຕ້ອງໄດ້ອັດນີ້ໄວ້ກ່ອນ ຖ້າລົດປັ້ນມາແລ້ວເຮົາຈັ່ງເອົາລົດນີ້ແລ່ນເຂົ້າລະ ເອົາລົດປັ້ນແລ່ນມາເລີຍນະທ່ານຜູ້ຊົມນະ. ມັນຈັ່ງແບບບໍ່ເສຍເວລານະ ເພາະວ່າຕອນນີ້ງົວມັນກໍຈະມາຈົກກອງເຂົ້າຈົກຫຍັງແລ້ວທ່ານຜູ້ຊົມເອີຍ. ລົດໄຖເຮົານີ້ນະ ລົດໄຖນາແຕັກໆເຮົາ ທ່ານຜູ້ຊົມ. ບັນຍາກາດມື້ນີ້ ໄປ ດຽວພາໄປເບິ່ງກອງເຂົ້າທ່ານຜູ້ຊົມ. ນີ້ກໍຈະເປັນເຂົ້າເຮືອທ່ານຜູ້ຊົມ ນີ້ເຂົ້າເຮືອນະ. ໂອ້ ງາມທ່ານຜູ້ຊົມ ເຂົ້າເຮືອກໍ ນີ້ ບໍ່ໂຟກັສທ່ານຜູ້ຊົມ. ເດ້ທ່ານຜູ້ຊົມ. ອ້າວ ເປັນຫຍັງວະ ໂທລະສັບເພບະ ເດ້ ໂອ້ ເດ້ ໂອເຄຢູ່ທ່ານຜູ້ຊົມນີ້. ໂອ້ ຮວງເຕັມຄັກຂະໜາດທ່ານຜູ້ຊົມ. ໂອ້ ອັນນີ້ຈະເປັນນາເຮືອນະ ອັນນີ້ຈະບໍ່ມີຄົນເຮັດທ່ານຜູ້ຊົມ. ວ່າງົວໂຕນີ້ກໍເລີ່ມຫຼາຍແລ້ວ ມັນຈະເຂົ້າມາທ່ານຜູ້ຊົມ ແຕ່ວ່າຂອງເຮົາຍັງບໍ່ໄດ້ປັ້ນແລ້ວແຫຼະ ຢ້ານມັນເຂົ້າມາກິນກອງເຂົ້ານະທ່ານຜູ້ຊົມນະ. ວ່າຢູ່ນອກມີແຕ່ຫຍ້າເນາະ ຫຍ້າໜ້ອຍດຽວນະ ມັນເລີຍຈະເຂົ້າມາໃນທ່ານຜູ້ຊົມ. ໂອ້ ງົວ ເຈົ້າຈະປ່ອຍໄປເລີຍທ່ານຜູ້ຊົມ. ໂອ້ ເບິ່ງເລີຍທ່ານຜູ້ຊົມ. ໂອ້ ໂຄດຈະເຍາະ ຖ້າມັນເຂົ້າໄປແລ້ວ ໂອ້ຍ ບໍ່ແພ້ເລີຍ ກອງເຂົ້າເຮົາປັ້ນບໍ່ແລ້ວທ່ານຜູ້ຊົມ. ນີ້ຄືລົດໄຖເຮົາທ່ານຜູ້ຊົມ ເຮົາເຮັດເປັນຮົ້ວເລີຍເດ້. ນ້ຳກໍຖືມາລະ ຖ້າລົດນວດເຂົ້າມາ ເຮົາກໍແລ່ນເຂົ້າໄປໃນເລີຍ. ນີ້ກໍຈະເປັນຜັກສະແງງນານະທ່ານຜູ້ຊົມນະ. ໂອ້ ໂຄດຈະດົກທ່ານຜູ້ຊົມ. ໂອ້ໂຫ ນີ້ຈະເປັນໄຮ່ແບບປ່າສະແງງມາເລີຍເດີທ່ານຜູ້ຊົມນະ. ເນີ້ຍ ຫອມໆເລີຍທ່ານຜູ້ຊົມ. ຕຸ້ຍກັບແຈ່ວປາແດກນະທ່ານຜູ້ຊົມນະ. ນີ້ກໍຈະເປັນກອງເຂົ້າເຮົາທ່ານຜູ້ຊົມ. ນີ້ ເພາະວ່ານີ້ທ່ານຜູ້ຊົມເດ້ ເຂົ້າມັນອອກມາ ອອກໄປນີ້ນະ. ນີ້ ນີ້ ຖ້າງົວມາ ມັນກໍຈົກກິນທ່ານຜູ້ຊົມ. ເດ້ ເຫັນຂີ້ງົວນຳ. ບັນຍາກາດເຮົາກຽມຈະປັ້ນນະທ່ານຜູ້ຊົມນະ. ມັນກໍໃຫຍ່ຢູ່ເດ້. ຖຽງເຮົາຈະຢູ່นู้ນນະທ່ານຜູ້ຊົມນະ. ນີ້ ກອງເຂົ້າເຮົາ ໜ້າຈະໄດ້ປະມານ 50 ກະສອບ 60 ແມ່ນທ່ານຜູ້ຊົມ. ນີ້ ກອງເຂົ້າໂຄດຈະເຍີະນະທ່ານຜູ້ຊົມເນີ. ງົວກໍຈ່ອຍໆທ່ານຜູ້ຊົມ. ມື້ນີ້ເຮົາຈະນວດຢູ່ທີ່ສາມລານນະທ່ານຜູ້ຊົມນະ ຫຼືວ່າສາມທົ່ງນານະ ນີ້ເນາະ. ກໍລານນັ້ນອີກລານໜຶ່ງທ່ານຜູ້ຊົມ. ເດ້ ເຫັນບໍ່ນະ ມັນມີງົວຫັ້ນລະ. ລານແລ້ວກໍທ່ານຕົວເທິງອີກອັນໜຶ່ງທ່ານຜູ້ຊົມ ເພາະວ່າເຮົາເຮັດນາເຂົາເຈົ້ານຳນະ ເຮັດນາເຂົາເຈົ້ານຳທົ່ງໜຶ່ງ ແລ້ວກໍນາເອື້ອຍເຮົາທົ່ງໜຶ່ງ ນາເຮົາທົ່ງໜຶ່ງທ່ານຜູ້ຊົມ. ຕອນນີ້ກໍເມື່ອຍລະ ຍ່າງຂຶ້ນໄປ ໄປຖຽງເທິງທ່ານຜູ້ຊົມ. ມີໃຜສົນໃຈມາປັ້ນເຂົ້າຊ່ວຍຕັກຕາແຂກແດ່ບໍ່ນີ້? ສາມທົ່ງບາຍຄົນດຽວນີ້ຈ່ອຍໄປແລ້ວທ່ານຜູ້ຊົມ. ນີ້ເນາະ ອີກທົ່ງນີ້ ນີ້ທ່ານຜູ້ຊົມ ຢູ່ທີ່ປະເທດລາວເອີ້ນບັກສົ້ມໝໍ້ນະທ່ານຜູ້ຊົມນະ. ກິນແບບຄຸຍກັບປາແດກເນາະ ກັບຜັກສະແງງເທື່ອດຽວ ເພາະມັນບໍ່ເຮັດໃຫ້ເຮົາເຈັບທ້ອງນະທ່ານຜູ້ຊົມນະ. ອັນນີ້ກໍເປັນຕົ້ນມັນທ່ານຜູ້ຊົມ. ໃບມັນກໍສະໄຕໃບຍາງນະທ່ານຜູ້ຊົມນະ. ນີ້ ສອງຕົ້ນເລີຍທ່ານຜູ້ຊົມ ດົກໆ ທ່ານຜູ້ຊົມເອີຍ. ນີ້ທ່ານຜູ້ຊົມ ນີ້ ລ້ານໂຕນີ້ ລ້ານທີສອງ ແລ້ວກໍມີລ້ານໂຕເທິງອີກ ພາໄປເບິ່ງລ້ານໂຕເທິງ. ນີ້ກໍເປັນລ້ານທີສາມທ່ານຜູ້ຊົມ ທີ່ເຮົາຈະນວດມື້ນີ້ເນາະ. ນີ້ລະບັນຍາກາດທີ່ເຮົາກ່ຽວເຂົ້າແລ້ວທ່ານຜູ້ຊົມ. ແລ້ວກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊ ຊ່ອງຢູທູບຕັກຕາແຂກ ເພື່ອເປັນກຳລັງໃຈສ້າງຄລິບຕໍ່ໆໄປແດ່ເດີຈ້າ. ມື້ນີ້ກໍເກັບບັນຍາກາດທີ່ຈະກຽມປັ່ນເຂົ້າ ນວດເຂົ້າ ເອົາສູ່ເຮືອນທ່ານຜູ້ຊົມ ກັບສູ່ເຮືອນ. ອີພີນີ້ເຮົາກໍຈະຈົບໄວ້ສ່ຳນີ້ ຖ້າເບິ່ງອີພີ 2 ເຮົາຈະປັ່ນທ່ານຜູ້ຊົມ. ແຕ່ກໍຢ່າລືມກົດຕິດຕາມແດ່ເດີ ຊ່ອງຢູທູບຕັກຕາແຂກ ເຖິງບໍ່ແມ່ນຄົນດັງ ແຕ່ກໍຢາກດັງນະທ່ານຜູ້ຊົມນະ. ເກັບບັນຍາກາດຢູ່ທ້ອງໄຮ່ທ້ອງນາ ທ່ານຜູ້ຊົມ. ຂໍຈົບຄລິບໄວ້ສ່ຳນີ້ກໍແລ້ວກັນເດີ. ຕໍ່ອີພີ 2 ເຮົາຈະນວດເຂົ້າວ່າຈະໄດ້ຈັກກະສອບ ເບິ່ງໄປນຳກັນເລີຍທ່ານຜູ້ຊົມ.